ແລ້ວສິ່ງໃດກໍຕາມທີ່ບໍ່ທ່ຽງເປັນທຸກສິ່ງນີ້ ມັນບໍ່ສາມາດທີ່ຈະຢູ່ໃຫ້ເຮົາບັນຍັດເປັນອີ່ຫຍັງແບບຖາວອນໄດ້. ຍຶດເອົາອີ່ຫຍັງເປັນແບບຖາວອນກໍບໍ່ໄດ້ ດັ່ງນີ້ເປັນຕົ້ນ. ສະນັ້ນ ໃນເມື່ອເຮົາບໍ່ສາມາດຍຶດອີ່ຫຍັງ ເອົາອີ່ຫຍັງເປັນຖາວອນໄດ້ ມັນຈຶ່ງເປັນອະນັດຕາ, ບໍ່ແມ່ນເຮົາທີ່ເປັນແບບຖາວອນ. ຕໍ່ມາແມ່ນເຕໂຊທາດນະ ກໍຄືທາດໄຟ ເພາະເຜົາຜານນະ ເພາະມັນເຜົາຜານ ຍັງກາຍໃຫ້ອົບອຸ່ນ ຍັງກາຍໃຫ້ຮ້ອນອ້າວ ຫຼື ເຢັນຈັດຈັ່ງຊີ້. ເຢັນຈັດກໍເຜົາໄໝ້ໄດ້. ສະພາວະຂອງໄຟຄືເຜົາໄໝ້ ແມ່ນບໍ່? ເວລາພວກເຂົາເຈົ້າຢູ່ໃນອາກາດໜາວໆ ເວລາເຂົາເຈົ້າບໍ່ມີແນວຮົ່ມ ມັນເຢັນຈັດ ມັນເຜົາໄໝ້ມັນກັນ ຍັງກາຍໃຫ້ແຕກສະຫຼາຍໄດ້. ສະນັ້ນ ຄຳວ່າໄຟນີ້ ນອກຈາກຮ້ອນແລ້ວ ກໍຄືທຳໜ້າທີ່ເຜົາໄໝ້ ທຳໜ້າທີ່ເຜົາໄໝ້. ສະນັ້ນ ຕໍ່ມາກໍແມ່ນວາໂຍ ກໍຄືທາດລົມນະ. ເພາະຫຍັງຈຶ່ງເອີ້ນວ່າວາໂຍ? ເພາະວ່າມັນພັດພາ ມັນເຄື່ອນທີ່ ມັນເໜັງຕີງ ມັນສັ່ນໄຫວ ເຂົ້າແລ້ວກໍອອກ ເຂົ້າແລ້ວກໍອອກ ຫຼື ພັດພາ. ເຊິ່ງຕອນນີ້ລາວກໍທຳໜ້າທີ່ຂອງລາວ ໄຟກໍທຳໜ້າທີ່ຂອງໄຟ ສະແດງສະພາວະຂອງຄວາມເປັນໄຟ. ລົມກໍຍັງຄົງທຳໜ້າທີ່ຂອງລົມ ສະແດງສະພາວະຂອງຄວາມເປັນລົມ. ນ້ຳກໍຍັງຄົງເປັນນ້ຳ ສະແດງໜ້າທີ່ຂອງຄວາມເປັນນ້ຳ. ດິນກໍຍັງຄົງເປັນດິນ ໃນຕອນນີ້ກໍຍັງຄົງສະແດງສະພາວະແຂງຢູ່ສະເໝີ. ເຈົ້າຊິບອກວ່າເປັນຫຍັງ ຂ້ອຍກໍຍັງແຂງຂອງຂ້ອຍຢູ່ແບບນີ້. ເຫັນບໍ່? ທຸກໆຢ່າງສະແດງຄວາມຈິງຢູ່ສະເໝີ ບໍ່ແປປວນ. ນັ້ນທຳມະຄືຄວາມຈິງທີ່ປາກົດຢູ່ຕົງໜ້າ ແຕ່ຄວາມຈິງນັ້ນມັນບໍ່ທ່ຽງ ມັນແປປວນ ມັນປ່ຽນແປງ. ແຕ່ພວກເຮົາບໍ່ໄດ້ຍຶດຕາມຄວາມຈິງ ພວກເຮົາຍຶດຕາມສົມມຸດ ແລ້ວໄປຍຶດໄປຍິນດີກັບມັນ. ສະນັ້ນ ພະພຸດທະເຈົ້າກໍຈຶ່ງສອນສະເໝີວ່າ ທຳມະທີ່ພະເຈົ້າຊົງສະແດງນີ້ ມັນວ່າສະເພາະດ້ວຍເລື່ອງສຸນຍະຕາ ເປັນຊັ້ນໂລກຸດຕະລະ. ເຈົ້າຢ່າຊິໄປເອົາພາສາສາມັນແບບຊາວໂລກມາໃຊ້ກັບມັນ ເພາະມັນເປັນຊັ້ນໂລກຸດຕະລະ ແລະກໍວ່າສະເພາະດ້ວຍເລື່ອງສຸນຍະຕາ. ສຸນຍະຕານີ້ໝາຍເຖິງວ່າງຈາກຕົນ ແລະ ຂອງຂອງຕົນ. ມັນວ່າງຈາກຕົນ ແລະ ຂອງຂອງຕົນ. ນີ້ຄືພວກເຮົາກຳລັງຮຽນຮູ້ອະລິຍະສັດຂໍ້ໜຶ່ງ ຄືທຸກຂະສັດຈະ ມາຮູ້ວ່າທຸກມີຫຍັງແດ່ ແລະ ທຸກເປັນຢ່າງໃດ ແມ່ນບໍ່? ເຮົາຮູ້ກັນແລ້ວວ່າທຸກຄືຂັນຫ້າ ແມ່ນບໍ່? ມີໜຶ່ງຄືຮູປະຂັນນະເນາະ ມີທາດດິນ ທາດນ້ຳ ທາດໄຟ ແລະ ທາດລົມ. ຕໍ່ມາເນີ້ຍຈຶ່ງເປັນຮູບທີ່ອາໄສທາດດິນ ນ້ຳ ໄຟ ລົມປາກົດເກີດຂຶ້ນ ເພິ່ນເອີ້ນວ່າອຸປາທາຍະຮູບນະ ອຸປາທາຍະຮູບ ເຊິ່ງເປັນຮູບທີ່ອາໄສທາດດິນ ນ້ຳ ໄຟ ລົມນີ້ເກີດຂຶ້ນ. ເຊິ່ງໃນຈຸດນີ້ໃນພະສູດບໍ່ໄດ້ອະທິບາຍລົງເລິກລາຍລະອຽດໄວ້ ແຕ່ໃນສ່ວນພະໄຕປິດົກພາກອະພິທຳ ເພິ່ນຈະຂະຫຍາຍຄວາມໄວ້ໃຫ້ ເຊິ່ງຈະມີຢູ່ຮູບ 18 ກໍມີ ຫຼື ຮູບ 28 ກໍມີ. ຕົວຢ່າງເຊັ່ນ ຕາກໍເປັນຮູບ ແຕ່ເປັນຮູບທີ່ເກີດຈາກກຳ. ຫູກໍເປັນຮູບຊີ້ນະ ດັງ ລີ້ນ ກາຍ ພາວະຄວາມເປັນຍິງ ພາວະຄວາມເປັນຊາຍ ອັນນີ້ກໍຈະເປັນຮູບ. ແຕ່ວ່າໃນຂະນະນີ້ກໍຍັງຄົງມີທາດດິນ ນ້ຳ ໄຟ ລົມບໍ່? ມີ. ແຕ່ວ່າຕານີ້ເປັນຮູບທີ່ເກີດຈາກກຳນະ ເປັນຮູບທີ່ເກີດຈາກກຳ ມີກຳເປັນມູນເຫດ. ເຊັ່ນ ບາງຄົນຕາໃຫຍ່ ບາງຄົນຕານ້ອຍ ບາງຄົນຕາເຫຼ່ ບາງຄົນຕາເຫັນແຈ້ງ ເຫັນໃກ້ ເຫັນໄກ ມີໂລກພະຍາດທາງຕາຫຼາຍໆຢ່າງ ເກີດຈາກເຫດປັດໄຈ. ແຕ່ວ່າມີທາດດິນ ນ້ຳ ໄຟ ລົມບໍ່? ມີ ເພາະວ່ານີ້ເປັນປະທານ ເພາະມັນອາໄສອັນນີ້ເກີດຂຶ້ນນະ ເພາະມັນອາໄສອັນນີ້ເກີດຂຶ້ນ ດັ່ງນີ້ເປັນຕົ້ນ. ແຕ່ທີ່ເວົ້າມາທັງໝົດນັ້ນ ກໍລ້ວນແລ້ວແຕ່ບໍ່ທ່ຽງເໝືອນກັນ ມີຄວາມແປປວນ. ນີ້ເອີ້ນວ່າຮູປະຂັນເປັນຢ່າງນີ້ ໃຫ້ເຂົ້າໃຈສະພາວະຄວາມຈິງຂອງມັນກ່ອນເນາະ. ທີນີ້ຕໍ່ມາແມ່ນເວທະນາ. ເພາະຫຍັງຈຶ່ງເອີ້ນວ່າເວທະນາ? ເພາະສະເຫວີຍ ເພາະສະເຫວີຍອາລົມ ສະເຫວີຍອາລົມທີ່ເປັນສຸກແດ່ ສະເຫວີຍອາລົມທີ່ເປັນທຸກແດ່ ແລະກໍສະເຫວີຍອາລົມທີ່ເປັນອຸເບກຂາ ແລະກໍເຊີຍໆແດ່. ສະນັ້ນເວທະນາຄືການສະເຫວີຍອາລົມທີ່ເປັນສຸກແດ່ ເປັນທຸກແດ່ ແລະກໍອາລົມເຊີຍໆແດ່. ແຕ່ວ່າເວທະນາທັງສາມນີ້ເນີ້ຍບໍ່ທ່ຽງ. ສຸຂະເວທະນາເກີດຂຶ້ນກໍດັບ, ທຸກຂະເວທະນາເກີດຂຶ້ນກໍດັບເໝືອນກັນ. ແມ່ນແຕ່ອາລົມເຊີຍໆກໍເກີດຂຶ້ນແລ້ວກໍດັບ. ນັ້ນໝາຍຄວາມແມ່ນຕົວເວທະນາທີ່ໄປສະເຫວີຍອາລົມສຸກ ສະເຫວີຍອາລົມທຸກ, ຕົວເວທະນານັ້ນກໍເກີດດັບເໝືອນກັນ. ເຫັນບໍ່? ເພາະເມື່ອສຸກເກີດຂຶ້ນມັນຈຶ່ງສະເຫວີຍ, ເມື່ອສຸກດັບລົງມັນກໍດັບ. ເຫັນບໍ່? ແລ້ວເວທະນານີ້ມີມູນເຫດເກີດມາຈາກຜັດສະ. ຜັດສະທາງຕາກໍກໍ່ໃຫ້ເກີດເວທະນາສາມ, ຜັດສະທາງຫູກໍເກີດເວທະນາສາມ, ຜັດສະທາງດັງກໍເກີດເວທະນາສາມ, ຜັດສະທາງລີ້ນກໍເກີດເວທະນາສາມ, ຜັດສະທາງກາຍກໍເກີດເວທະນາສາມ, ຜັດສະທາງໃຈກໍເກີດເວທະນາສາມ. ແມ່ນຢູ່ວ່າ ສຸຂະເວທະນາເໝືອນກັນ, ທຸກຂະເວທະນາເໝືອນກັນ ແລະ ອາລົມເສີຍໆເໝືອນກັນ, ແຕ່ເຫດເກີດບໍ່ຄືກັນ, ຕ່າງເຫດເກີດ. ສະນັ້ນເວທະນາຈຶ່ງລວມໄດ້ຢູ່ 18 ເພາະອາໄສແດນເກີດທີ່ຕ່າງກັນ. ທັງຕາ, ທັງຫູ, ທັງດັງ, ທັງລີ້ນ, ທັງກາຍ ແລະ ກໍທາງໃຈ ຈຶ່ງໄດ້ເວທະນາ 18. ເຊິ່ງເວທະນາ 18 ນີ້ເກີດຈາກຜັດສະທັງຫົກແມ່ນບໍ່? ແລ້ວຜັດສະທັງຫົກນີ້ອາໄສເຫດປັດໄຈພາຍໃນກໍຫົກ ເກີດຜັດສະໄດ້. ອາໄສເຫດປັດໄຈພາຍນອກກໍຫົກ 18 ບວກ 18 ເປັນ 36. ນີ້ຄືປັດຈຸບັນນີ້ 36. ອະດີດຜ່ານມາກໍເປັນແບບນີ້ກໍ 36. ໃນອະນາຄົດກໍຈະເປັນແບບນີ້ 36. ເອົາ 36 ໃນອະດີດ, ປັດຈຸບັນ ແລະ ອະນາຄົດມາບວກກັນ ຈຶ່ງໄດ້ເປັນເວທະນາ 108. ນີ້ຄືກອງຂອງເວທະນາ. ນີ້ກໍເວທະນາຂັນ ລວມເວທະນາເອົາມາກອງໄວ້ຢູ່ໃນກອງດຽວນີ້ ນີ້ເອີ້ນວ່າເວທະນາຂັນ. ແຕ່ເວທະນາທັງໝົດນັ້ນທ່ຽງບໍ່? ບໍ່ທ່ຽງ. ໃຫ້ເຂົ້າໃຈນິຍາມຄວາມໝາຍຕົງນີ້ໄວ້. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນ ຖືກຕ້ອງ. ໃຫ້ເຂົ້າໃຈໄດ້ວ່າ ຖ້າສິ່ງໃດບໍ່ທ່ຽງ ສິ່ງນັ້ນຈະທຸກທັນທີ. ນີ້ຄືບໍລິບົດຄຳເວົ້າດຽວກັນ. ຄຳວ່າບໍ່ທ່ຽງກໍຄືທຸກຢູ່ໃນນັ້ນຮຽບຮ້ອຍແລ້ວນະ, ທຸກຢູ່ໃນນັ້ນຮຽບຮ້ອຍແລ້ວ. ສະນັ້ນ ຕໍ່ມາເປັນຂັນທີສາມ ເອີ້ນວ່າສັນຍາຂັນ. ສັນຍາຂັນຄືການກຳນົດໝາຍນະ ຫຼື ການຈຳໄດ້. ມັນເປັນພຽງແຄ່ສະພາວະກຳນົດໝາຍ ແລະ ຈຳໄດ້. ແຕ່ໃຫ້ທ່ານເຂົ້າໃຈຕາມທີ່ບັນເຕກຳລັງຈະບອກເດີ. ຕົວຢ່າງເຊັ່ນ ສິ່ງທີ່ເພິ່ນຈຳໄດ້ ຈະຈຳຮູບ, ຈຳສີ, ຈຳສຽງ, ຈຳກິ່ນ, ຈຳລົດ, ຈຳລັກສະນະ, ຈຳອາການ, ຈຳທັງໝົດເລີຍ. ແຍກອອກໄປໃນສິ່ງທີ່ເພິ່ນຈຳ ກໍໄກ່, ຂໍໄຂ່, ຄໍຄວາຍ, ງໍງົວ, ກົກກ້ວຍ, ໄກ່, ໝູ, ເປັດ, ຊ້າງ, ໄກ່ນ້ອຍ, ໄກ່ໃຫຍ່, ໄຂ່, ນາ, ເຮືອນຊານ, ຫີນ, ດິນດອນຕອນຫຍ້າ, ຍິງຊາຍ, ຜົມຫງອກ, ຜົມຂາວ, ເສື້ອ, ສິ້ນ, ທຸກສະພາວະນັ້ນຄືສິ່ງທີ່ຖືກຈຳ. ທີ່ເວົ້າມານີ້ຄືສິ່ງທີ່ຖືກຈຳ. ຕົວຈຳຄືສັນຍາ. ແມ່ນຕົວສິ່ງທີ່ຖືກຈຳທ່ຽງບໍ່? ແກ້ວທ່ຽງບໍ່? ແກ້ວຄືສິ່ງທີ່ຖືກຈຳ ແມ່ນບໍ່? ແລ້ວຕົວສັນຍາໄປຈຳໃນສິ່ງທີ່ມັນບໍ່ທ່ຽງ ມັນຈະເປັນຂອງທ່ຽງໄດ້ຢູ່ບໍ່? ມັນກໍບໍ່ທ່ຽງເໝືອນກັນ. ສະນັ້ນ ແມ່ນສິ່ງທີ່ຖືກຈຳກໍບໍ່ທ່ຽງ, ແມ່ນຕົວໄປຈຳກໍເປັນທຳມະຊາດທີ່ບໍ່ທ່ຽງ. ຕໍ່ມາຈຶ່ງເປັນສັງຂາລະເນາະ, ສັງຂານ. ສັງຂານກໍຄືການປຸງແຕ່ງ, ບໍ່ປານໂຮງຄົວເລີຍເນາະ, ມີເຄື່ອງປຸງເຕັມຢູ່ໃນນັ້ນເນາະ, ເຄື່ອງປຸງມີທັງໝໍ້ແຫ້ງແຕກກະໂປະ ໝາກເຜັດແຕງນົວ ແລ້ວແຕ່ລາວຊິໄປປຸງ, ຄວາມຄິດຈິນຕະນາການກໍແລ້ວແຕ່ເຫດປັດໄຈ ກໍລວມໄວ້ເນາະ, ຈະເຮັດດີຈະເຮັດຊົ່ວກໍຢູ່ໃນກອງຂອງສັງຂານນີ້, ຈະອອກມາໃຫ້ເປັນລົດຊາດແບບໃດເນາະ. ແລະກໍວິນຍານ, ວິນຍານຂັນ. ວິນຍານໃນນີ້ພະເຈົ້າອະທິບາຍດ້ວຍວິນຍານຫົກເນາະ, ວິນຍານຫົກນະ ໄດ້ແກ່ວິນຍານທາງຕາ, ວິນຍານທາງຫູ, ວິນຍານທາງລີ້ນ, ວິນຍານທາງກາຍ ແລະ ວິນຍານທາງ ຖືກຕ້ອງ ໃຫ້ເຂົ້າໃຈແບບນີ້ກ່ອນເດີ. ແຕ່ວ່າບັນຫາມັນຢູ່ບ່ອນນີ້, ວິນຍານທາງຕາໄປຮູ້ແຈ້ງອັນໃດ, ວິນຍານທາງໃຈກໍຈະຮູ້ແຈ້ງອັນນັ້ນ. ວິນຍານທາງຫູໄປຮູ້ແຈ້ງອັນໃດ, ວິນຍານທາງໃຈກໍຈະຮູ້ແຈ້ງອັນນັ້ນ. ເພາະຜັດສະທາງຕາ, ຫູ, ດັງ, ລີ້ນ, ກາຍ ຈະໄຫຼລົງສູ່ໃຈ, ຈະໄຫຼລົງສູ່ໃຈ, ແຕ່ເຂົາບໍ່ໄດ້ໄປພ້ອມກັນ, ໄປຄົນລະຖ້ຽວ, ໄປຄົນລະຂະນະ. ເໝືອນກັບເຮືອນເຮົາມີປະຕູປ່ອງດຽວນີ້, ບຸລຸດຜູ້ທີໜຶ່ງຍ່າງເຂົ້າໄປກ່ອນ, ແຕ່ບຸລຸດຜູ້ທີສອງກໍຍ່າງອອກໄປນຳກັນ. ເຂົາຕົກລົງກັນບໍ່ວ່າ ຂ້ອຍໄປກ່ອນ ແລ້ວເຈົ້າມານຳຫຼັງເດີ? ເຂົາບໍ່ໄດ້ຕົກລົງກັນ. ຕ່າງຝ່າຍຕ່າງມີຈຸດປະສົງ ແລະ ມີເຫດເກີດທີ່ຕ່າງກັນໄປ ອາໄສກັນໃນການເກີດຂຶ້ນແບບນີ້. ສະນັ້ນ ເຮົາກໍຈະໄດ້ເຫັນແລ້ວວ່າ ແມ່ນຂັນຫ້າທັງໝົດນີ້ກໍເປັນຢູ່ເຊັ່ນນີ້, ມີຄວາມແປປວນ, ມີຄວາມບໍ່ຄົງທີ່, ມີຄວາມປ່ຽນແປງ. ຄຳຖາມຕໍ່ໄປ ນີ້ເປັນ